ສະບາຍດີ, ຍິນດີຕ້ອນຮັບເຂົ້າສູ່ສູນພັດທະນາສີມືແຮງງານນະຄອນຫຼວງວຽງຈັນ. ທ່ານຮູ້ແລ້ວບໍ່ວ່າ ໃນແຕ່ລະສະຖາບັນລ້ວນແລ້ວແຕ່ມີກົດລະບຽບ ແລະ ຂໍ້ກຳນົດຂອງສະຖາບັນນັ້ນໆແຕກຕ່າງກັນໄປ. ແລະ ສູນພັດທະນາສີມືແຮງງານຂອງພວກເຮົາກໍມີຂໍ້ຄວນປະຕິບັດ ແລະ ຂໍ້ຫ້າມຕ່າງໆ, ເຊິ່ງໃນວິດີໂອນີ້ ພວກເຮົາຈະມາແນະນຳກ່ຽວກັບກົດລະບຽບຂອງສູນພັດທະນາສີມືແຮງງານຂອງພວກເຮົາ. ລະບຽບຄຸ້ມຄອງນັກສຶກສານີ້ໄດ້ກຳນົດຫຼັກການ, ວິທີການ ແລະ ມາດຕະການເພື່ອຄຸ້ມຄອງນັກສຶກສາພາຍໃນ ສພນວ ໃຫ້ມີຄວາມເປັນລະບຽບຮຽບຮ້ອຍ, ບໍ່ລົບກວນຄົນອື່ນ, ຮັບປະກັນໃຫ້ແກ່ການຈັດຕັ້ງການຮຽນການສອນໃຫ້ມີຄຸນນະພາບ. ສຳລັບນັກສຶກສາຍິງ, ໜຶ່ງ ໃສ່ເສື້ອສີຂາວຄໍເສີດ, ແຂນຍາວ ຫຼື ແຂນສັ້ນ ຕາມແບບນັກສຶກສາລາວ, ເອົາເສື້ອເຂົ້າໃນໃຫ້ສຸພາບຮຽບຮ້ອຍດີ ແລະ ມີປ້າຍເຄື່ອງໝາຍຂອງ ສພນວ ຢູ່ດ້ານຊ້າຍຂອງແຂນເສື້ອ. ສອງ ໃສ່ສິ້ນສີດຳ ຫຼື ສີກົມ ທີ່ເປັນສີລ້ວນ, ບໍ່ເປັນຜືນລາຍ, ຄວາມຍາວຂອງສິ້ນໃຫ້ພຽງບີແຂ້ງ, ຂະໜາດຕີນສິ້ນຢູ່ລະຫວ່າງ 18 ຫາ 20 ຊັງຕີແມັດ. ສາມ ໃສ່ເກີບຄັດຊູ, ເກີບຮັດສົ້ນ ຫຼື ເກີບຜ້າໃບສີດຳ ຫຼື ສີຂາວ. ສີ່ ຜົມຕ້ອງມັດເປຍ ຫຼື ເກົ້າ, ໃສ່ກິບມ້ວນຂຶ້ນໃຫ້ສຸພາບຮຽບຮ້ອຍ. ສຳລັບນັກສຶກສາຊາຍ, ໜຶ່ງ ໃສ່ເສື້ອຂາວຄໍເສີດ, ແຂນສັ້ນ ຫຼື ແຂນຍາວ ຕາມແບບນັກສຶກສາລາວ, ເອົາເສື້ອເຂົ້າໃນໃຫ້ສຸພາບຮຽບຮ້ອຍດີ ແລະ ມີປ້າຍເຄື່ອງໝາຍ ສພນວ ຢູ່ດ້ານຊ້າຍຂອງແຂນເສື້ອ. ສອງ ໃສ່ສົ້ງຂາຍາວ ແພສຸພາບ ສີດຳ ຫຼື ສີຟ້າແກ່. ສາມ ໃສ່ເກີບຂັດມັນສີດຳ ຫຼື ສີນ້ຳຕານ ແລະ ເກີບຊ່າງໃນຍາມເຂົ້າຫ້ອງຊ່າງ. ສີ່ ຕັດຜົມສັ້ນແບບຈອນບາງ ຫຼື ຈອນໜາ ຕາມແບບນັກສຶກສາລາວ, ຫ້າມມັດຜົມ ຫຼື ຕັດແບບລວດລາຍ. ຕໍ່ໄປນີ້ຄືບັນດາຂໍ້ຫ້າມທີ່ບໍ່ຄວນປະຕິບັດພາຍໃນ ສພນວ. ໜຶ່ງ ຫ້າມບໍ່ໃຫ້ນຸ່ງເຄື່ອງ ຫຼື ແຕ່ງກາຍຮັດກຸມຈົນເກີນໄປ, ຫ້າມໃສ່ສົ້ງຢີນ ແລະ ສົ້ງຂາລີບ. ສອງ ຫ້າມຫຼິ້ນໂທລະສັບ, ຫ້າມວົນແຊວ ຫຼື ລົມກວນໝູ່ທີ່ບໍ່ກ່ຽວຂ້ອງກັບການຮຽນໃນຍາມຮຽນ. ສາມ ຫ້າມນັກສຶກສາສູບຢາໃນບໍລິເວນທົ່ວໄປພາຍໃນ ສພນວ, ໃຫ້ສູບສະເພາະບໍລິເວນທີ່ກຳນົດໃຫ້ເທົ່ານັ້ນ. ໜຶ່ງ ຫ້າມດື່ມສິ່ງມຶນເມົາພາຍໃນບໍລິເວນ ສພນວ ໂດຍບໍ່ໄດ້ຮັບອະນຸຍາດ. ສອງ ຫ້າມທຳລາຍ ຫຼື ລັກເອົາຊັບສິນຂອງຜູ້ອື່ນ. ສາມ ຫ້າມຫຼິ້ນການພະນັນ, ສູບຢາເສບຕິດ, ຄ້າຂາຍຢາເສບຕິດ ແລະ ວັດຖຸຜິດກົດໝາຍ ຫຼື ອາວຸດ, ປະພຶດຕົນແບບກ້າວຮ້າວ, ຂົ່ມຂູ່ຜູ້ອື່ນພາຍໃນຂອບເຂດ ສພນວ ແລະ ນອກນີ້ກໍຍັງມີອີກຫຼາຍຂໍ້ຫ້າມທີ່ບໍ່ຄວນປະຕິບັດ. ໃນຂັ້ນຕອນຂອງການປະຕິບັດລະບຽບວິໄນ ຈະເກີດຂຶ້ນເມື່ອນັກສຶກສາມີການກະທຳຜິດຕາມກົດລະບຽບທີ່ໄດ້ວາງອອກ, ເຊິ່ງຈະມີການລົງໂທດໜັກ ຫຼື ເບົາ ແມ່ນຂຶ້ນກັບຄວາມຮຸນແຮງຂອງການກະທຳຜິດ. ໜຶ່ງ ຕັດຄະແນນຄຸນສົມບັດ 15 ເປີເຊັນ. ຂໍ້ນີ້ຂຶ້ນກັບການພິຈາລະນາຂອງຄູ, ຄະແນນເຕັມ 95 ເປີເຊັນ. ສອງ ຕັກເຕືອນ ແລະ ສຶກສາອົບຮົມ. ສາມ ຂຽນໃບສຳຫຼວດ. ສີ່ ບໍ່ອະນຸຍາດໃຫ້ເລື່ອນໄປຮຽນຕໍ່ໃນລະດັບທີ່ສູງກວ່າເກົ່າເປັນເວລາ 1 ປີ. ຫ້າ ໂຈະການຮຽນ ຫຼື ຖືກໄລ່ອອກ. ແລະ ນີ້ກໍຄືຂໍ້ຄວນປະຕິບັດ ແລະ ຂໍ້ຫ້າມທີ່ພວກເຮົາຢາກນຳສະເໜີ. ຖ້າຫາກທ່ານໃດມີຄຳຖາມເພີ່ມເຕີມ, ແມ່ນສາມາດສອບຖາມກັບພະນັກງານຄູອາຈານທີ່ກ່ຽວຂ້ອງໄດ້. ແລະ ທ້າຍນີ້ ສະບາຍດີ ລາກ່ອນ.